ວັນສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດເລີ່ມຂຶ້ນແລ້ວ, ລໍຟັງຜົນ 24 ເມສານີ້. ສະໜັບສະໜູນຂ່າວໂດຍ ເປັບຊີ. ກະຊວງສຶກສາທິການ ແລະ ກິລາ ໄດ້ເປີດວັນສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດທົ່ວປະເທດ ປະຈຳສົກຮຽນ 2025 ຫາ 2026 ໃນຕອນເຊົ້າວັນທີ 20 ເມສາ 2026 ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຫົວໜ້າຮອງຫ້ອງການ, ກົມ, ສະຖາບັນ, ສູນ, ຄູນຳພາ, ນ້ອງນັກສອບເສັງ ຕະຫຼອດຮອດສື່ມວນຊົນເຂົ້າຮ່ວມ. ໂອກາດນີ້, ທ່ານນາງ ດາລາວອນ ກິດຕິພັນ ໄດ້ຮຽກຮ້ອງຕໍ່ກັບຄະນະກຳມະການ, ອະນຸກຳມະການທຸກຝ່າຍ ຕ້ອງຍົກສູງການປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ຍຸຕິທຳ, ໂປ່ງໃສ ແລະ ສາມາດກວດສອບໄດ້. ຕໍ່ກັບຄູນຳພານັກຮຽນ ໃຫ້ມີຄວາມຮັບຜິດຊອບໃນການຊີ້ນຳນຳພານັກຮຽນຂອງຕົນ, ປະຕິບັດລະບຽບການຕ່າງໆຢ່າງເຂັ້ມງວດ, ຮັກສາຄວາມປອດໄພ, ປະຕິບັດໂມງເວລາການໄປມາ. ນອກນັ້ນກໍຕ້ອງເອົາໃຈໃສ່ເກັບກຳຮູບແບບການຈັດກິດຈະກຳຕ່າງໆ ກ່ຽວກັບການສອບເສັງແຂ່ງຂັນ ແລະ ຖອດຖອນບົດຮຽນດ້ານດີ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າໃນຂົງເຂດທີ່ຕົນຮັບຜິດຊອບ. ສ່ວນນັກສອບເສັງແຂ່ງຂັນກໍຕ້ອງມີຄວາມຊື່ສັດ, ປະຕິບັດຕາມກົດລະບຽບຂອງການສອບເສັງຢ່າງເຂັ້ມງວດ, ມີສະມາທິ ແລະ ຕັ້ງໃຈຈົດຈ່ອຕໍ່ຄຳຖາມໃນການສອບເສັງ, ສ້າງຄວາມຮັກແພງສາມັກຄີກັບໝູ່ເພື່ອນທີ່ເປັນນັກສອບເສັງດ້ວຍກັນ. ເວລາໄປທັດສະນະສຶກສາ ກໍຕ້ອງຈົດຈຳຮຽນຮູ້ບົດຮຽນຕ່າງໆ ເພື່ອໄປບອກເລົ່າໃຫ້ໝູ່ເພື່ອນພີ່ນ້ອງໃນທ້ອງຖິ່ນຂອງຕົນ. ການສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດ ປະຈຳສົກຮຽນ 2025 ຫາ 2026 ມີການສອບເສັງໃນສີ່ວິຊາຫຼັກຄື ວິຊາພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ວິຊາເຄມີສາດ, ພ້ອມທັງມີການສອບເສັງຖາມຕອບວິທະຍາສາດ ສຳລັບຊັ້ນ ມ.4 ແລະ ມ.7 ໂດຍມີນັກສອບເສັງທີ່ມາຈາກນະຄອນຫຼວງວຽງຈັນ ແລະ 17 ແຂວງທົ່ວປະເທດ, ລວມທັງໝົດ 288 ຄົນ, ຍິງ 165 ຄົນ, ໃນນັ້ນສາມະເນນສອງອົງ ແລະ ຕົວແທນຈາກໂຮງຮຽນເອກະຊົນ 59 ຄົນ. ການສອບເສັງຄັ້ງນີ້ເປັນກິດຈະກຳບຸລິມະສິດທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດທຸກສົກຮຽນ ເພື່ອວັດ ແລະ ປະເມີນຜົນສຳເລັດດ້ານການສິດສອນຂອງຄູ ແລະ ຜົນການຮຽນຂອງນັກຮຽນ, ສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ, ສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງຢູ່ໃນໂຮງຮຽນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ ແລະ ໃຫ້ນັກຮຽນໄດ້ມີຄວາມບຸກບືນ ແລະ ແຂ່ງຂັນກັນຫຼາຍຂຶ້ນ. ນອກຈາກການສອບເສັງແລ້ວ, ຍັງຈະໄດ້ນຳພານັກຮຽນໄປທັດສະນະສຶກສາສະຖານທີ່ປະຫວັດສາດ, ມູນເຊື້ອວັດທະນະທຳ ແລະ ໂຮງຮຽນມັດທະຍົມນານາຊາດຕື່ມອີກ. ສຳລັບຜົນການສອບເສັງແມ່ນຈະໄດ້ປະກາດໃນວັນທີ 24 ເມສາ 2026 ນີ້. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.